ຍ້ອນກັບໄປສະໄໝ 60 ປີຄືນຫຼັງນັ້ນ, ໝູ່ບ້ານດົງຕະແບງເປັນໝູ່ບ້ານນ້ອຍໆກາງປ່າທີ່ມີພຽງ 10 ຫຼັງຄາເຮືອນເທົ່ານັ້ນ. ສະໄໝນັ້ນຍ່າໄດ້ເລົ່າວ່າ ມັນຈະມີເລື່ອງເສືອສະໝິງໂຕເທົ່າງົວ ມັກມາເພັ່ນຜ່ານແຖວໝູ່ບ້ານເພື່ອມາລ່າສັດລ້ຽງຂອງຊາວບ້ານໄປກິນ. ຊາວບ້ານຈະສ້າງບ້ານຍົກສູງທີ່ສູງກວ່າບ້ານຍົກສູງສະໄໝນີ້. ເພາະວ່າເສືອສະໝິງສະໄໝນັ້ນໂຕໃຫຍ່ຈຶ່ງສາມາດກະໂຈນຂຶ້ນເທິງເຮືອນໄດ້. ໝູ່ບ້ານດົງຕະແບງນີ້ຈະລ້ອມລອບດ້ວຍປ່າໜໍ່ໄມ້. ພໍຕົກແລງມາໝູ່ບ້ານນີ້ກໍຈະມືດສະໜິດ ເພາະບໍ່ມີໄຟຟ້າໃຊ້. ມີແຕ່ກະບອງທີ່ຍັດດ້ວຍຂີ້ກະຍ່າງເພື່ອເປັນເຊື້ອເພີງໃຫ້ມີແສງສະຫວ່າງໃນຍາມຄ່ຳຄືນນັ້ນກໍບໍ່ສະຫວ່າງເທົ່າທີ່ຄວນ ແລະ ໃນຄືນນັ້ນຍ່າໄດ້ເລົ່າວ່າ ຕອນນັ້ນຍ່າໄດ້ອາຍຸ 10 ປີປາຍ ກະມີສຽງເອະອະໂວຍວາຍວ່າມີເສືອໂຕໃຫຍ່ ໄດ້ລາກເອົາຄວາຍຂອງຂ້ອຍເຂົ້າປ່າແລ້ວ. ພໍຍ່າໄດ້ຍິນແນວນັ້ນກໍໄດ້ລຸກຂຶ້ນມາເບິ່ງ, ພ້ອມທັງຊາວບ້ານກໍໄດ້ພາກັນມາເບິ່ງ ກໍເຫັນເປັນຮອຍເລືອດເສດຊາກຂອງໄສ້ກະຈັກກະຈາຍເຂົ້າໄປທາງປ່ານາດົງ. ແຕ່ກໍເຮັດຫຍັງບໍ່ໄດ້ ເພາະເສືອສະໝິງໂຕນີ້ໂຕໃຫຍ່ ເປັນອັນທີ່ເກງຂາມ ເພາະຊາວບ້ານກໍບໍ່ມີອາວຸດທີ່ຈະໄປຕໍ່ສູ້ກັບເສືອສະໝິງນັ້ນໄດ້. ພໍຟ້າສະຫວ່າງ ຊາວບ້ານກໍອອກມາໃຊ້ຊີວິດຕາມປົກກະຕິ. ແລ້ວມີຄືນໜຶ່ງໃນໝູ່ບ້ານມີປະຊຸມກ່ຽວກັບເສືອສະໝິງ. ຕອນເດິກຄືນນັ້ນມີຄອບຄົວໜຶ່ງມີລູກຊາຍຊື່ສອງ ອາຍຸເພິ່ງໄດ້ 2 ປີ. ຄອບຄົວນີ້ຊິມີຢູ່ພໍ່ແມ່, ສ່ວນພໍ່ໄດ້ໄປປະຊຸມກັບພວກຊາວບ້ານ. ລູກຊາຍຂອງນາງສັນກໍໄດ້ຮ້ອງໄຫ້ກະຈໍງໍແງເປັນເວລາກາງເດິກ. ລູກຊາຍຂອງນາງສັນກໍບໍ່ຍອມເຊົາໄຫ້ ກະເລີຍເວົ້າໄປລອຍໆວ່າ ຖ້າບໍ່ເຊົາໄຫ້ ຊິໂຍນໃຫ້ເສືອກິນ. ພໍເວົ້າໄປບໍ່ດົນ ກໍເຫັນຜົວເຈົ້າຂອງຢືນຢູ່ໜ້າຂັ້ນໄດເຮືອນ ເລີຍເວົ້າກັບຜົວເຈົ້າຂອງວ່າ ເອົາໆ ເສືອເອີຍ ເອົາລູກຂ້ອຍໄປກິນສາ ມັນບໍ່ເຊົາໄຫ້ຈັກເທື່ອນີ້. ແລ້ວກະໂຍນລູກໃຫ້ຜົວ, ຜົວກະຮັບເອົາໂດຍບໍ່ເວົ້າຫຍັງ. ແລ້ວສຽງໄຫ້ຂອງລູກຊາຍນາງສັນກໍດັງໄປທາງປ່ານາດົງ, ແຕ່ນາງສັນກໍບໍ່ໄດ້ເອະໃຈຫຍັງ ຈົນກະທັ່ງຜົວນາງສັນໄດ້ກັບມາຈາກປະຊຸມແລ້ວໄດ້ຖາມຫາລູກ. ນາງສັນເລີຍຕອບວ່າ ເອົ້າ ເຈົ້າບໍ່ໄດ້ເອົາໄປຕິ? ທ້າວສິງເລີຍຕອບວ່າ ຂ້ອຍຫາກໍມາແຕ່ປະຊຸມເລື່ອງເສືອສະໝິງ. ພໍນາງສັນໄດ້ຍິນແນວນັ້ນເລີຍຮ້ອງໄຫ້ໂວຍວາຍ ໂດຍທີ່ຜົວນາງສັນກໍງົງວ່າເມຍເຈົ້າຂອງເປັນຫຍັງຄືເສຍໃຈ ເລີຍຖາມເມຍວ່າ ເຮີ້ຍ ເຈົ້າເປັນຫຍັງ? ນາງສັນເລີຍຕອບວ່າ ລູກເຮົາຄືຊິໄປເປັນອາຫານເສືອສະໝິງແລ້ວລະ. ພໍຜົວໄດ້ຍິນແນວນັ້ນກໍໄດ້ຕໍ່ວ່າເມຍລາວຢ່າງຮ້າຍແຮງ ແຕ່ກະສະຫງົບສະຕິໄດ້ ເພາະເຮັດຫຍັງບໍ່ໄດ້ແລ້ວ. ຈົນຟ້າສະຫວ່າງ ພວກຊາວບ້ານ ແລະ ພໍ່ແມ່ຂອງທ້າວສອນກໍໄດ້ອອກຕາມຫາຮ່າງຂອງທ້າວສອນ ຈົນໄປເຫັນໂຄງກະດູກ ຂອງທ້າວສອນ. ພໍ່ແມ່ເຫັນແນວນັ້ນກໍເສຍໃຈຫຼາຍ ໄດ້ແຕ່ກອດເສດຊາກກະດູກລູກເຈົ້າຂອງ. ຫຼັງ ຊາວບ້ານກໍໃຊ້ຊີວິດແບບຫວາດລະແວງຕະຫຼອດມາ ຈົນຜ່ານມາ 50 ປີ ກໍມີໄຟຟ້າເຂົ້າມາ ຄວາມສະຫວ່າງກໍໄດ້ເພີ່ມຂຶ້ນ ເຮັດໃຫ້ເສືອສະໝິງໂຕນັ້ນໜີເຂົ້າໄປໃນປ່າເລິກ. ແຕ່ກໍບໍ່ມີໃຜເຄີຍເຫັນເສືອສະໝິງໂຕນັ້ນອີກເລີຍ. ຍ່າເລີຍຄິດວ່າມັນໜ້າຈະມາຈາກໝູ່ບ້ານອື່ນ. ນັ້ນໝູ່ບ້ານກໍມີແຕ່ຄວາມສະຫງົບສຸກ. ຄລິບນີ້ກໍເປັນແຄ່ເລື່ອງເລົ່າ ຝາກຕິດຕາມແດ່ເດີ້. ບາຍບາຍ.